ອາໄຫຼ່ທີ່ເຮົາກວດພໍ້ຢູ່ໃນບອດໂຕນີ້ເນາະ ບອດທີ່ວ່າ R18 ມານີ້ນະ ລູກຄ້າແຈ້ງວ່າ R18 ເບື້ອງລຳດອກເນາະ ກະຊິປະມານນີ້ເນາະ. ນີ້ແຫຼະທີ່ເຫັນຢູ່ນີ້ FC ເຫັນຢູ່ເນາະ ມີ R ສອງໂຕ ທຣານຊິສເຕີນ້ອຍສາມ ທຣານຊິສເຕີກາງອີກສາມ ທຣານຊິສເຕີໃຫຍ່ອີກສີ່ເນາະ ປະມານນີ້ເນາະ. ມາຝາກ FC ມືໃໝ່ເດີ ສຳລັບຊິກວດໄຟອອກລຳໂພງເດີ ໂຕນີ້ເດີ ໜຶ່ງຕືດເນາະ. ອັນນີ້ຜົນງານຂອງການອັດປາກ 18 ເນາະ ຂອງລູກຄ້າຕ່າງແຂວງສົ່ງມາສ້ອມນຳເນາະ ກະປະມານນີ້ເນາະ ເຮັດໃຫ້ລະເບີດໄດ້ເນາະ ມັນລະເບີດເລີຍນີ້ ໄດເວີລະເບີດເນາະ ແລ້ວກະເສຍຫາຍທຣານຊິສເຕີໃຫຍ່ເນາະ ປະມານ ພາວເວີ ມິກເຊີພາວເວີເນາະ ໜ້າຕາມັນກະເປັນປະມານນີ້ ອັນນີ້ເລີຍ ມິກເຊີພາວເວີເນາະ ອັນນີ້ເປັນຂອງລູກຄ້ານີ້ເນາະ. ຕົວນີ້ລະເບີດເລີຍຕົວນີ້ເນາະ ແຕກເບິດ ເຮັດໃຫ້ພາວເວີພວກນີ້ເສຍຫາຍ R ຍັງເສຍອີກຕາມກັນ ປະມານນີ້ເນາະ. ເອົາມາໃຫ້ FC ເບິ່ງເດີ ພາວເວີລຸ້ນນີ້ເນາະ ຂອງລູກຄ້າຕ່າງແຂວງສົ່ງມາສ້ອມນຳຊ່າງຕອງ ປະມານນີ້ເນາະ.